າບີບແລ້ວ ບີບແລ້ວ. ສະລາມັດສະລິຍະ ຄວາມຂີ້ຖີ່ ມັດສະລິຍະແປວ່າຄວາມຂີ້ຖີ່ ພະພຸດທະເຈົ້າວ່າ ສະລາຄວາມມັດສະລິຍະຂີ້ຖີ່ໜຽວແໜ້ນ ອອກມາບໍລິຈາກເປັນທານ ເພື່ອຊິເອົາໄປທາງໜ້າ. ຖ້າເອົາເງິນໄປຈູດໄຟກໍໄໝ້ໄປຊື່ໆ ມາແລກປ່ຽນໃຫ້ເປັນບຸນ ເອົາໄປທາງໜ້າ ຍັດເຂົ້າໃສ່ແບັງ ເປັນກະຕິບເຂົ້າໄວ້ ຢາກຍາມໃດກໍກິນຍາມນັ້ນ. ຄັນເຮົາບໍ່ມີເງິນໃນແບັງ ເຮົາກໍຈົກບໍ່ໄດ້ ບໍ່ມີເຂົ້າໃນກະຕິບ ກະຕິບເປົ່າ ບໍ່ມີເຂົ້າກໍຈົກບໍ່ໄດ້. ອັນນີ້ມາທຳທານໃສ່ຖົງ ຝັງໄດ້ໄວ້ໃນພື້ນແຜ່ນພະສາສະໜາ ຄືກະຕິບເຂົ້າເຮົາ ມັນບໍ່ຮົ່ວບໍ່ໄຫຼ ຈົກໄດ້ຍາມໃດ ເຮົາກໍຈົກໄດ້ຍາມນັ້ນ ເນື່ອງຈາກວ່າເຮົາຝາກໄວ້ແລ້ວ. ຄັນໃນແບັງເຮົາບໍ່ມີເງິນຝາກ ເຮົາໄປຈົກກໍບໍ່ໄດ້ ເຈົ້າໜ້າທີ່ເຂົາມາ ເຂົາກໍສັ່ງສະຕັອບ. ນີ້ຄືການໃຫ້ເຂົ້າໃຈເດີພໍ່ເດີແມ່ເດີລູກຫຼານ. ເຂົ້າມາ ເອົາເງິນດອນໜຶ່ງສອງດອນໃສ່ມືລູກຫຼານ ກະລຸນາຮຽນເຊີນຈະເລີນພອນເຂົ້າມາເດີ. ພໍ່ແມ່ຍາດຕິພີ່ນ້ອງເຮົາຍົກໃສ່ເທົ້າເກົ້າໃສ່ຫົວໃຫ້ມັນສົດຊຶ້ງດ້ວຍຄວາມສະຫງົບຈິດ ແລະບຸນກຸສົນນັ້ນຈະເປັນຜົນສະທ້ອນຍ້ອນກັບຄືນເຖິງເຮົາຢ່າງແນ່ນອນ ບໍ່ຕ້ອງສົງໄສ. ດັ່ງທີ່ພະພຸດທະເຈົ້າແມ່ນໃຜກໍຮູ້ຈັກ ແຕ່ກໍໃຜກໍຕັ້ງໃຈຢາກກິນຢາກທານ ຫາໂອກາດໄດ້ຍາກ. ເມື່ອເຮົາເຮັດບຸນເຮັດທານກໍມີຈິດໃຈເປັນ ເອົາ ບັດນີ້ພີ່ນ້ອງເຮົາຢຸດກ່ອນເນາະ ເອົາລອບທີໜຶ່ງເຮົາຂຶ້ນກ່ອນ ເພາະວ່າເຮົາຊິເອົາຍອດພຸ້ນເນາະ. ເອົາ ເທື່ອທີສອງຢ່າໃສ່ຕື່ມ ຄ່ອຍເອົາຂຶ້ນ ເອົາລະມົນອາຈານສຸສະນັນໂຕມາ. ເອົາ ວາງ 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 ດຽວວາງ. ເອົາ ດຶງ ຄ່ອຍດຶງຂຶ້ນ ຄ່ອຍດຶງຂຶ້ນເນາະ. ເອົາໄປໃສ່ຕາໜ້າ ໄປໃສ່ຕາໜ້າໜ້ອຍ ມັນອີກ ມັນອີກ ມັນອີກຢູ່. Sāciyitthaṃ brahmacārisu padakkhiṇaṃ kāyakammaṃ vācākammaṃ padakkhiṇaṃ padakkhiṇaṃ manokammaṃ paṇidhī te padakkhiṇā padakkhiṇāni katvāna labhantatthe padakkhiṇe. ເອົາ ກະຖືວ່າລອບທີໜຶ່ງເນາະ. ຂ້ອຍໄປຫຼິ້ນນັ້ນນະ ໄປເຈີນ້ອງສາວຄົນໜຶ່ງ ສົມດີ ສົມດີ ເຕະຟັນໄປເຈີ ລາວຢູ່ ເຂົາກໍ ໄປເຈີນ້ອງສາວ. ເອົາ ກະຖືວ່າລອບທີໜຶ່ງເນາະ ຂຶ້ນໄປໃຫ້ທາງນາຍຊ່າງເພິ່ນໄດ້ເອົາໃສ່ຮຽບຮ້ອຍ ແລ້ວກະເອົາປັດໄຈອອກ ແລ້ວກະປ່ອຍສູດລົງມາຄືເກົ່າເນາະ. ຈັກໜ່ອຍພີ່ນ້ອງເຮົາຖ້າຍອດທີສອງເນາະ. ກໍຂໍໃຫ້ພີ່ນ້ອງເຮົາໄດ້ຕຽມປັດຈຸປັດໄຈໃສ່ອີກເນາະ ແຕ່ວ່າຕັກບາດສະຫວັນອີກ ຍອດທີສອງເນາະ. ບາງທ່ານບາງຄົນກໍວ່າຕັກບາດລອຍຟ້າເນາະ. ກໍຖືວ່າເປັນໂຊກເນາະ ເປັນບາລະມີຂອງຊາວພຸດເຮົາ ເມືອງຊຽງກໍດີ ກໍຖືວ່າໄດ້ມາຮ່ວມໃນງານສະຫຼອງສະຫຼະໂຮງທຳແບບຍົກຍອດຊົ່ວຟ້າເນາະ ທີ່ເມືອງວໍລິງຕັນເນາະ. ອ້າວ ກຳມະການເຮົາຄືຍາກແທ້ເນາະ. ໂອ້ ຄືຊິຫຼາຍເນາະ ຕຶກ ໂອ້ ບໍ່ແມ່ນທຳມະດາເນາະ. ເອົາ ລອບທີສອງ ໃຈເຢັນໆເນາະ ລອບທີສອງ. ທີສອງ ຄ່ອຍເອົາລົງມາເນາະ. ເອົາ ກະເປັນບຸນເປັນກຸສົນເດີ ສັດທາພີ່ນ້ອງເຮົາທີ່ໄດ້ອຸປະໂມທະນາເນາະ. ບາງຄົນແມ່ໃຫຍ່ເຮົາກະບໍ່ຄ່ອຍໄດ້ເຫັນ ເພິ່ນວ່າກະດີອົກດີໃຈທີ່ໄດ້ມາເຫັນເນາະ ພິທີອັນສຳຄັນທາງສາສະໜານີ້ເນາະ. ຈັ່ງໃດກະຢ່າສຸລາຢ່າສຸພາດ ພີ່ນ້ອງເຮົາໃຫ້ໄດ້ເອົາບຸນກຸສົນນຳກັນເນາະ. ເອົາ ຂໍເຊີນ. ເອົາ ຂໍເຊີນຍາທ່ານໃຫຍ່ເຮົາ ຍາທ່ານ ຫຼືວ່າຍາທ່ານດາວ ມີຫຍັງກະລົມໄປນຳ. ຍອດລະ 100 ກໍ 700 ຄັນຍອດລະດອນກະເທົ່າໃດກໍ 9 ດອນເນາະ. 9 ດອນ ແຕ່ວ່າເກົ້າຖົງໄດ້ຊຸດໜຶ່ງ 9 9 81 ຕຽມໄວ້ເດີແມ່ເດີ. ເອົາທຸກຮອບຫັ້ນລະ ບຸນເອົາທຸກຮອບ. ຕັ້ງແຕ່ຕອນແລງຫັ້ນເດ້ ເຂົາເຈົ້າບໍ່ໄດ້ໄປຮອດໃສ ກໍຍັງວ່າຮອບນີ້ເທົ່າໃດ ເຂົາວ່າຈອງກັນນີ້ກໍຖືກຢູ່. ເຮົາເອົາຮອບນີ້ເປັນຮອບແລກ ຮອບສອງນັ້ນ ແນ່ໆ ລາວຕຽມເງິນມາ 3 ເດືອນ ເງິນເຖົ້າແມ່ໃຫຍ່ຫັ້ນ. ທັງພີ້ເດ້ ທັງເຕັນ ທັງພຸ້ນເດ້ ມາເບິດແລ້ວບໍ່? ຄ່ອຍໆຍ່າງກໍໄດ້ແມ່ ແມ່ອອກ ຄ່ອຍໆຍ່າງ ເພິ່ນບໍ່ຟ້າວດອກ. ອະນຸໂມທະນາບຸນນຳເດີ ເຈົ້າພາບຍອດທີສອງ ຜູ້ໃດໃນຖານໄທປະກາດສັດທາເພິ່ນແດ່. ແມ່ຄຳພັນເນາະ ແມ່ສາຄຳພັນເນາະ ຍອດທີສອງ ແລ້ວກະແມ່ວັນ ສິນາວອນ ພ້ອມດ້ວຍລູກຫຼານເນາະ ເປັນເຈົ້າພາບຍອດທີສອງເດີ. ເອົາ ພີ່ນ້ອງທາງຜາມໄຊເດ້ເນາະ ທາງກວາດສະຫວັນກະຂໍເຊີນເດີພີ່ນ້ອງເດີ ຈັກໜ່ອຍເພິ່ນກະສະແດງໃຫ້ເບິ່ງຕື່ມແລ້ວ. ແມ່ຂາວນີ້ເບິດແລ້ວບໍ່ເງິນ? ທາງຫຼັງນີ້ຄືຊິເບິດແລ້ວຕິບໍ່? ບໍ່ເຫັນອອກເນາະ. ເອົ້າ ກຳມະການ ກຳມະການເອົາເງິນນ້ອຍມາປ່ຽນແດ່. ໃສລະກຳມະການ? ພີ້ ພີ້ ເອົາ 100 100 ໄດ້ ເຈົ້າເພິ່ນຊື້ມາ 20 ດອນ ວ່າແນວນັ້ນ. ເອົາມາອີກ 80 ແລ້ວຈະໄດ້ເອົາມາອີກ 80 ພໍ. ນັ້ນ ເຫັນບໍ່? ໃສລະ ມີບໍ່ເງິນນ້ອຍຫັ້ນ? ຮຽນໂຕຮອບທີສອງເດີ ໃຜບໍ່ທັນໄດ້ສະຫຼອງສະຫວັນຮອບທີສອງ ກໍເອົາລໍຖ້າຮອບທີສາມ. ຮອບທີສອງກໍຢາກອັນນ່າ ຈ່ອຍໆແດ່ຈັກໜ່ອຍ ເພາະວ່າເງິນນ້ອຍບໍ່ມີ ແມ່ໃຫຍ່ລາວວ່າ. ໄປຮ້ອຍມາອີກແລ້ວ ໄປຮ້ອຍມາກໍບໍ່ມີເງິນນ້ອຍແລ້ວ ອາດຕະມາກໍໄດ້. ຖາມພໍ່ປະທານເພິ່ນກໍຊີ້ຢູ່ພຸ້ນວ່າຊັ້ນ. ແລ້ວແລ້ວບໍ່ພໍ່? ອ້າວ ແລ້ວແລ້ວ ຕຽມເດີບາດນີ້ເດີ ຍັງອີກເຈັດຍອດພຸ້ນ. ຊະຍານັງ ນັນທິວັດທະໂຍ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍັດສຸ ຊະຍະມັງຄະເລ ອະປະລາຊິຕະບັນລັງເກ ສີເສ ອະພິໂມໂຕ ປະໂມທະຕິ ສຸນັນຕັງ ສຸມັງຄະລັງ ສຸປະພາຕັງ ສຸຫຸດທິຕັງ ສຸຂະໂນ ສຸມຸຫຸດໂຕ ອິທັງ ພົມມະຈາລິສຸ ປະທັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳ ປະທັກຂິເນ. ອ້າວ ແມ່ໃຫຍ່ເຮົາເດີ ອາຈານພອນ ເພິ່ນໃຫ້ພອນອັນປະເສີດແກ່ຍາດໂຍມມື້ນີ້. ຍອດທີສອງນີ້ຍາແມ່ທອງຄຳ ຜູ້ໃດ ມັນຍັງບໍ່ເບິດ ຍັງມີປ່ຽນຢູ່ເລື້ອຍໆ ຄັນເບິດມັນບໍ່ມີປ່ຽນໄດ້ແມ່ ສະແດງວ່າຍັງຫຼາຍຢູ່ ກໍມີປ່ຽນຢູ່. ຍັງເປັນໜ້ອຍບໍ່ຊັ້ນ? ໂອ້ ປະກາດກຳມະການເງິນໜ້ອຍ ແຕ່ດົນແລ້ວເດີ ບໍ່ທັນມາ ມາພີ້ເດີພໍ່ເອີຍ ມາພີ້ເດີພໍ່ ມາ ຊຸດສອງນີ້ຄືວ່າຄືດີໆ ຈັກໜ້ອຍ ແຕ່ໂພດບໍ່ ຫຼືວ່າມັນແບບຄືໃດ ພີ່ນ້ອງ ສັດທາ ສຳລັບ ຕອນນີ້ກໍຖືວ່າເປັນຮອບທີສາມ ຮອບທີສາມ ຄອບຄົວຂອງທ່ານພີ່ນ້ອງ ຈັນທະລັງສີ.